ເຮົາກຽມ ມີເຂົ້າຈີ່ ມີຫອມປ້ອມ ມີໝາກເລັ່ນ ສະຫຼັດ ແລ້ວກະໄຂ່ດາວ ແລ້ວກະຊີ້ນໝູຂົ້ວ ມີນ້ຳສະຫຼັດເນາະ ກັບຊອດໝາກເລັ່ນ ແລ້ວກະເກືອໜ້ອຍໜຶ່ງເນາະ. ເຂົ້າຈີ່ ນ້ຳຜັກ. ໂດຍ ເຮົາຈະມາເຮັດເນາະ. ເອີ ລືມເນີຍ ເນີຍ ໃສ່ເນີຍພ້ອມ ໄປເອົາເນີຍ. ເວລາເຮົາປາດ ເຮົາບໍ່ປາດຢູ່ນີ້ເນາະ ເພາະວ່າເຮົາຕ້ອງປາດຢູ່ທາງຫຼັງມັນ ເພາະວ່າເຮົາເຮັດຂາຍເນາະ ເຮົາເຮັດຂາຍອັນນີ້. ທຳອິດເຮົາຈະມາໃສ່ເນີຍ ຈະທາເນີຍເນາະ ເຮົາຈະທາເນີຍໃຫ້ມັນຫອມ. ຢູ່ໃນຊິ ເຮົາຈະບໍ່ໃສ່ເກືອ ເພາະວ່າຢູ່ນີ້ມີແລ້ວ ເຮົາໄດ້ໃສ່ເກືອ ໃສ່ນ້ຳມັນຫອຍ ເຄື່ອງປຸງເນາະ ໃສ່ແລ້ວຢູ່ໃນນີ້. ແລ້ວເຮົາຈະມາໃສ່ ບໍ່ເຮັດ ບໍ່ເຮັດ. ໃສ່ຫຼາຍແທ້. ນີ້ເຮົາຈະໃສ່ຊີ້ນ ແລ້ວເຮົາຈະຕາມດ້ວຍມາຍົງເນດເນາະ. ເຮົາຈະລາດໄປແບບນີ້ເລີຍນະ. ຖ້າເຮົາບໍ່ມີ ເຮົາກໍໃຊ້ບ່ວງຕັກ. ແລ້ວເຮົາຈະໃສ່ຜັກສະຫຼັດເນາະ ເຮົາຈະບໍ່ເອົາ ເຮົາຈະໃສ່ແບບນີ້ ຜັກສະຫຼັດຂອງເຮົາເນາະ. ເຮົາອາດຈະຈີກ ເຮົາຈະໃສ່ແບບນີ້ ແລ້ວປະມານໃບໜຶ່ງ ຫຼືວ່າສອງໃບເນາະ ບໍ່ໃຫ້ມີນ້ຳເນາະ. ເວລາເຮົາເຮັດ ເຮົາຕ້ອງບໍ່ໃຫ້ມີນ້ຳ ໃສ່ແບບນີ້ເນາະ ໃສ່ຢູ່ເທິງນີ້. ນີ້ຄືເຮັດແຊນວິດ. ແລ້ວເມື່ອເຮົາໃສ່ຕົວນີ້ແລ້ວ ເຮົາຈະເອົາໄຂ່ດາວທີ່ເຮົາກຽມໄວ້ເນາະ ໄຂ່ດາວທີ່ເຮົາກຽມໄວ້ ເຮົາຈະມາຊອຍ ເຮົາຊິໃສ່ ແລະ ຈົ່ງໃຫ້ພວກເຈົ້າ ຄືຊິພໍຢູ່ເນາະ. ເມື່ອເຮົາໃສ່ໄຂ່ດາວໄປແລ້ວເນາະ ຢູ່ເທິງນີ້ເຮົາຈະໃສ່ໄຂ່ດາວເນາະ. ແລ້ວເຮົາຈະກັບດ້ານໜ້ອຍໜຶ່ງ ໃສ່ມາຍົງເນດໜ້ອຍໜຶ່ງ. ເບິ່ງຂອງຄົນອື່ນເນາະ ເຮັດ ວ່າຍັງຄິດວ່າໄດ້ໄປລະໂຕນໃຫ້ນາ ໄປລະໂຕນ. ຄວາມຮູ້ສຶກເປັນຈັ່ງໃດ ແຊບບໍ່?